ສະບາຍດີ, ມື້ນີ້ເຮົາຈະມາເວົ້າກ່ຽວກັບໂປຣເຈັກສຸດທ້າຍຂອງວິຊາຄອມພິວເຕີກຣາຟິກ, ເຊິ່ງເກມທີ່ພວກເຮົາເລືອກມານັ້ນກໍຄືເກມຊູໂດກຸ. ເມື່ອເປີດຂຶ້ນມາ ມັນຈະເປັນໜ້າເມນູຫຼັກເລີຍ, ເຊິ່ງຈະມີປຸ່ມຢູ່ສາມປຸ່ມ, ນັ້ນກໍຄືປຸ່ມເພລ, ປຸ່ມເຄຣດິດ ກັບປຸ່ມວິທີຫຼິ້ນ. ເອົານີ້ເຮົາກໍມາເບິ່ງປຸ່ມເຄຣດິດກັນເນາະ, ກໍຄືເປັນຜູ້ທີ່ເຮັດ, ເຊິ່ງຈະສ້າງໂດຍສະມາຊິກສາມຄົນໃນກຸ່ມເຮົາເນາະ ແລະ ເຊິ່ງບັນຍາຍໂດຍຫຼານທີ່ມີຊື່ວ່າ ທ້າວ ໄຊພອນ ໂຄດປັນຍາ ຈາກຫ້ອງ 3CS1 ໂດຍທີ່ມີອາຈານປະຈຳວິຊາເນາະ ກໍຄືອາຈານ ລັດສະໝີ ຈິດຕະວົງເນາະ. ຕໍ່ໄປກໍຄືເປັນວິທີຫຼິ້ນເກມນີ້, ອາຈານຈະສອນວິທີທີ່ເຮົາຈະຫຼິ້ນ, ເຊິ່ງກໍຈະມີຕາມນີ້ເລີຍ. ເພາະວ່າເຮົາຊິມີການສອນວິທີຫຼິ້ນໃນເກມແລ້ວ, ດຽວເຮົາຈະອະທິບາຍໃນເກມຕໍ່ເລີຍເດີ. ຫຼັງຈາກນັ້ນກໍກົດເລີ່ມເພື່ອເລີ່ມຫຼິ້ນເກມໄດ້ເລີຍ. ຕາມປົກກະຕິແມ່ນຈະເລີ່ມທີ່ເລເວລ 1 ເນາະ, ແລ້ວມັນກໍຊິໄປຕໍ່ເລເວລເລື້ອຍໆ, ແລ້ວມັນກໍຊິເຊບໄວ້. ນີ້ກໍຄືໜ້າຕ່າງຂອງເກມຊູໂດກຸ, ເຊິ່ງມັນມີຕົວເລກບ່ອນວ່າງທີ່ເຮົາຕ້ອງໄດ້ຕື່ມໃສ່. ໃຫ້ເຮົາຄລິກທີ່ບ່ອນວ່າງນັ້ນ, ແລ້ວໃຫ້ເຮົາຕື່ມຕົວເລກໃສ່, ເຊິ່ງຈະມີ 1 ຫາ 9 ໂດຍທີ່ຕົວເລກທີ່ຕື່ມນັ້ນຕ້ອງບໍ່ຊ້ຳກັນໃນຫ້ອງ 3x3 ນີ້ ແລະກະແຖວກັບຖັນທີ່ຊື່ຂອງມັນຕາມທີ່ໄດ້ໄຮໄລຢູ່ນີ້ເລີຍ. ເຊິ່ງຢູ່ນີ້ເນາະ ເຮົາຈະຂາດເປັນຕົວເລກ 7 ເນາະ, 7 ມີຢູ່ນີ້ແລ້ວເນາະ, ເຮົາກະຕື່ມ 7 ຢູ່ນີ້ເລີຍ ແລ້ວກະຂາດຕົວເລກ 9 ກະຕື່ມໃສ່ ເຫັນບໍ່? ຖ້າສົມມຸດຖ້າເຮົາຕື່ມຜິດເດ ມັນຈະເປັນແນວໃດ? ສົມມຸດບ່ອນນີ້ເນາະ ຕື່ມ 1 ໃສ່ ເອົາ ຖືກເສີຍ. ເດ ຕົວນີ້ ຄັນບ່ອນນີ້ມີ 1 ເນາະ ແລ້ວເຮົາຕື່ມ 1 ໃສ່ປຶບ ມັນກະຊິຜິດ. ຖ້າເຮົາຜິດສາມຮອບແລ້ວ ມັນຈະຂຶ້ນເກມໂອເວີເລີຍ. ດຽວຈະລອງເຮັດໃຫ້ມັນຖືກຕ້ອງແລ້ວໝົດກ່ອນເນາະ ວ່າມັນຈະເປັນຈັ່ງໃດ. ນ້ອຍ ແລ້ວເມື່ອເຮົາຫຼິ້ນຜ່ານດ່ານແລ້ວເນາະ ມັນກໍຊິຂຶ້ນເປັນໜ້າຕ່າງນີ້, ເຊິ່ງເຮົາສາມາດເລືອກໄດ້ວ່າເຮົາຈະອອກຈາກເກມເລີຍບໍ່ ຫຼືວ່າຈະຫຼິ້ນດ່ານເກົ່າຄືນໃໝ່ ຫຼືເຮົາຈະໄປດ່ານຕໍ່ໄປເລີຍ. ເຊິ່ງຖ້າຫາກເຮົາເລືອກຫຼິ້ນດ່ານເກົ່າ ມັນກໍຈະຣີເຊັດເລີຍວ່າ ຣີເຊັດທີ່ເຮົາເຮັດມາເລີຍ ໃຫ້ເຮົາເຮັດໃໝ່. ແລ້ວຖ້າເຮົາກົດຫຼິ້ນດ່ານຕໍ່ໄປເນາະ ມັນກໍຈະໄປທີ່ດ່ານຕໍ່ໄປເລີຍ, ເຊິ່ງແຕ່ລະດ່ານມັນກໍຈະເພີ່ມລະດັບຄວາມຍາກຂຶ້ນໄປເລື້ອຍໆ. ເມື່ອເຮົາເຮັດຜິດຄົບສາມອັນ ມັນກໍຈະຂຶ້ນໜ້າຕ່າງອັນນີ້ເນາະ, ເຊິ່ງເຮົາສາມາດກົດປຸ່ມ Play Again ເພື່ອຫຼິ້ນດ່ານເກົ່າໃໝ່ໄດ້ ຫຼື ເຮົາສາມາດກົດປຸ່ມນີ້ເພື່ອກັບໄປທີ່ໜ້າຫຼັກຂອງເຮົາໄດ້. ໂດຍ ແລ້ວນີ້ກໍຄືທັງໝົດຂອງເກມຊູໂດກຸຂອງເຮົາເນາະ, ເຊິ່ງເຮົາສາມາດຫຼິ້ນໄດ້ແບບບໍ່ມີທີ່ສິ້ນສຸດເລີຍ. ເຮົາສາມາດຫຼິ້ນໄດ້ໄປເລື້ອຍ ແລະ ລະດັບຄວາມຍາກກໍຊິເພີ່ມຂຶ້ນ ເພີ່ມຂຶ້ນໄປເລື້ອຍໆ. ໂດຍ ສ່ຳນີ້ເດີ ຂໍຂອບໃຈ.